ພະອາຈານບອກວ່າບາງຄົນເນາະ ຜົວໄປມີເມຍນ້ອຍ ຫຼືວ່າ ພະອາຈານວ່າ ຖ້າບໍ່ຢາກໃຫ້ຜົວໄປມີເມຍນ້ອຍ ໜຶ່ງ ເຈົ້າຕ້ອງແຕ່ງຕົວງາມໆ ສອງ ຢ່າມັກບົ່ນ ຢ່າມັກອັນນັ້ນຫຼາຍ ຢ່າມັກຮ້າຍຜົວຫຼາຍ ເຮັດຢູ່ເຮັດກິນໃຫ້ຜົວ ໃຫ້ຜົວຮັກຜົວຫຼົງ ກໍເສັດຮຽບຮ້ອຍ ເຂົາກໍໄດ້ເງິນໄດ້ທອງມາເນາະ ຄອບຄົວຢູ່ເຢັນເປັນສຸກ ເຂົາກໍມີຄວາມສຸກ ເຂົາກໍໄດ້ເງິນມາ ເຂົາກໍມາຮ່ວມສ້າງຮ່ວມສາ ພະອາຈານກໍເລີຍໄດ້ເອົາເງິນມານີ້ແຫຼະ ມາຊ່ວຍເຫຼືອສັງຄົມ. ສາທຸ. ກໍເລີຍຈັດສວດມົນປະຕິບັດທຳ 30,000 ຄົນ ເປັນອັນດັບສອງຂອງປະເທດ. ສາທຸ. ຮອງຈາກວັດພະທຳມະກາຍ. ສາທຸ. ປັງໆເນາະ ຂະນ້ອຍເນາະ. ຮູ້ຈັກເນາະ. ຮູ້ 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 ສາທຸ. ຄົນ ໂອ້ຍ ມືດຟ້າມົວດິນ. ໂອ້ ພະອາຈານວ່ານີ້ແຫຼະ ຖ້າເຮົາເຮັດຈິງທຳຈິງ ເຮັດ 10 ຄັ້ງ ເຂົາກໍມາ 10 ຄັ້ງ. ສາທຸ. ຖ້າເຮົາເຮັດແບບຫຼິ້ນໆນີ້ ເຮັດຄັ້ງດຽວເຂົາຮູ້ແລ້ວ. ບາງຄົນວ່າ ເອົາ ຈ້າງເຂົາມາບໍ? ຄົນເຮົາເນີ້ຍ ໄປຈ້າງເບິ່ງດູ 30,000 ຄົນ ສົມມຸດວ່າຜູ້ລະພັນ ເຈົ້າຄິດເບິ່ງ ເອົາເງິນມາແຕ່ໃສ?